ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ທັກທາຍທຸກທ່ານໃນວັນທີ 27 ເນາະ ເດືອນ 9 2025 ທຸກຄົນ. ເຮົາຂຶ້ນມາທັກທາຍທ່ານຜູ້ຊົມ ອັບເດດຂ່າວໆເນາະ ກ່ຽວກັບລົດເມດ່ວນ BRT ອີກຕາມເຄີຍທຸກຄົນ. ໂອ້ ມື້ນີ້ມີຂໍ້ປັບປຸງຫຼາຍເລີຍແຫຼະ ແບບເໝືອນເພິ່ນມີກະຊວງໂຍທາ ແລະ ຂົນສົ່ງນະຄອນຫຼວງເນາະ ເພິ່ນມີການແຈ້ງການອອກມາທຸກຄົນເນາະ ໃຫ້ມີການປັບປຸງຄືນໃໝ່ ບ່ອນທີ່ມັນບໍ່ເໝາະສົມ ຈຸດທີ່ມັນບໍ່ໂອເຄເນາະ ແມ່ນຫຍັງປະມານນີ້ຫັ້ນແຫຼະ. ເຊັ່ນວ່າ ເປັນສະຖານີທີ່ຕັ້ງຢູ່ກາງທາງເນາະ ຍົກຕົວຢ່າງຄືຖະໜົນເສດຖາທິລາດເນາະທຸກຄົນເນາະ ມັນເປັນທາງລົງ ທາງຂຶ້ນຢ່າງດຽວເນາະ ທາງລ່ອງ ເລນດຽວເທົ່ານັ້ນນະ. ແລ້ວບັດນີ້ມັນມີສະຖານີຢູ່ທາງກາງຫັ້ນ ແລ້ວບັດນີ້ເພິ່ນມີຄຳສັ່ງອອກມາເນາະ ໃຫ້ຮື້ຖອນອອກເນາະ ປະມານສອງສະຖານີບໍ ປະມານນີ້ແຫຼະທຸກຄົນ. ດຽວເຮົາມີແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງມາໃຫ້ທຸກທ່ານໄດ້ເບິ່ງເນາະ. ອັນນີ້ກໍເປັນສິ່ງທີ່ແຈ້ງການທີ່ເປັນສິ່ງທີ່ການປັບປຸງໃຫ້ມັນໂອເຄຂຶ້ນເນາະ. ແລ້ວກໍຍັງມີຕົວໜຶ່ງອີກທຸກຄົນ ທີ່ເພິ່ນບໍ່ໃຫ້ຮື້ຖອນອອກຫັ້ນນະ ມັນເປັນຄູເຫຼັກເນາະ ຄູນ ເພິ່ນຫຼໍ່ຊີມັງຫັ້ນນະ ເອົາໄປວາງໃສ່ກັ້ນລະຫວ່າງລົດທົ່ວໄປ ແລ້ວກະບໍ່ໃຫ້ລົດຂ້າມເລນໄປຫາທາງລົດເມ ແລວທາງລົດເມດ່ວນຫັ້ນເນາະ. ອັນນັ້ນເພິ່ນກໍໃຫ້ເອົາອອກເນາະ ເກັບຕົວນັ້ນອອກ ແລ້ວກໍແຕ້ມເສັ້ນທາງມ້າລາຍແທນໂຕທີ່ເປັນຊີມັງຫັ້ນເນາະທຸກຄົນ. ຕົວນັ້ນເພິ່ນເອົາໃສ່ຊີມັງ ແລ້ວເພິ່ນກໍມີການຕິດປ້າຍສະທ້ອນແສງໃສ່ນະ. ຕົວນັ້ນຈະໄດ້ເອົາອອກເນາະ ຕັ້ງແຕ່ຖະໜົນໄກສອນພົມວິຫານ ສອດໄປໃສ່ໄຟແດງ 450 ປີ ສອດໄປໃສ່ເຂດດົງໂດກເນາະ ອັນເປັນແທ່ງກັ້ນລະຫວ່າງທາງຫັ້ນ. ແຕ່ວ່າມັນກໍສ່ຽງອຸບັດຕິເຫດຄືເຮົາເວົ້າແຫຼະທຸກຄົນ ເຮົາກໍເຄີຍເວົ້າຕະຫຼອດເນາະ ມັນເອົາໃສ່ແລ້ວມັນກໍຈະມີແບບ ມັນເປັນສ່ຽງທີ່ຈະເກີດອຸບັດຕິເຫດທຸກຄົນ ເຮົາວ່າເນາະ ເຮົາກໍເຄີຍເວົ້າເລື້ອຍໆເນາະ. ຖ້າຜູ້ໃດໄປຕ້ອງລະມັດລະວັງ ຕົວນີ້ເຮົາກໍເຄີຍເວົ້າໃຫ້ທຸກທ່ານໄດ້ຮັບຊົມຜ່ານມາ. ເຮົາໄປມື້ຄືນນີ້ ເຮົາຍັງຈະມີຄລິບຕໍ່ຄລິບນີ້ໄປ ເຮົາຈະລົງໃຫ້ທຸກທ່ານໄດ້ເບິ່ງເນາະ ວ່າການສັນຈອນໃນຕອນກາງຄືນມັນເປັນຈັ່ງໃດເນາະ. ຄລິບນັ້ນເຮົາໄປຖ່າຍມື້ຄືນນີ້ທຸກຄົນເນາະ ແຕ່ວ່າເຮົາຈະເອົາລົງໃນຄລິບຖັດໄປ ແຕ່ຈະເອົາຄລິບນີ້ລົງກ່ອນຫັ້ນນະ. ກາງຄືນມັນຈະເປັນແບບນັ້ນເນາະ ມັນເປັນສະທ້ອນແສງ ແລ້ວຝົນຕົກແລ້ວຍັງມີລາຍຫູລາຍຕາອີກເດ້. ມັນຈະມີແບບສະທ້ອນແສງແດ່ ມີແສງໄຟສະທ້ອນໃສ່ອັນນັ້ນແດ່ ແລ້ວກະເຮົາກໍເຫັນລົດເກີດອຸບັດຕິເຫດແດ່ມື້ຄືນນີ້ເນາະ ຄືເຮົາເວົ້າແຫຼະ ເຮົາກາຍມາໜ້ອຍດຽວກໍເກີດອຸບັດຕິເຫດຢູ່ທາງຫຼັງກໍມີ ໜ້າຈະໄປຕຳເອົາກ້ອນຊີມັງຕົວທີ່ເພິ່ນເອົາລັດລະຫວ່າງທາງລົດສັນຈອນທົ່ວໄປກັບທາງລົດເມດ່ວນຫັ້ນ. ອັນນີ້ຖ້າເພິ່ນປັບປຸງແບບນັ້ນກໍລອງເບິ່ງເນາະ. ນີ້ແຫຼະທຸກຄົນ ປັບປຸງແກ້ໄຂໄປຈຸດທີ່ມັນຂາດຕົກບົກຜ່ອງ ມັນບໍ່ໂອເຄເນາະ. ກໍແຕ່ວ່າມັນກໍເປັນສິ່ງທີ່ດີ ໂຄງການຂອງເພິ່ນ ມັນບໍ່ແມ່ນວ່າເປັນສິ່ງທີ່ບໍ່ດີເນາະ. ເຮົາກໍຕ້ອງເຮັດໃຫ້ມັນຖືກໄປຕາມຄວາມເໝາະສົມຫັ້ນ ເພິ່ນເຮັດຫັ້ນເນາະ ມີການປັບປຸງແກ້ໄຂໄປແບບນັ້ນເນາະ. ຄືໂຕມັນມີສະຖານີຢູ່ກາງທາງຫັ້ນ ເພິ່ນກໍຈະໄດ້ຍ້າຍເຂົ້າໄປໃຫ້ມັນເໝາະສົມ ໃຫ້ມັນຢູ່ຂ້າງທາງເນາະ. ໂຕທີ່ມັນບໍ່ໂອເຄກໍຄືຖະໜົນເສດຖາທິລາດເນາະ ຕ້ອງໄດ້ຍ້າຍເຂົ້າໄປໜ້າວັດອິນແປງ ວັດນັ້ນຄືໄປຢູ່ທາງຂ້າງພຸ້ນເນາະ. ໂຕນັ້ນມັນເປັນທາງແລ່ນດຽວ ແລ່ນຂຶ້ນຢ່າງດຽວ ເລນດຽວ ທາງລ່ອງຂຶ້ນລ່ອງລົງຫັ້ນນະ ລ່ອງຂຶ້ນກໍຂຶ້ນຢ່າງດຽວ ລົງກໍລົງຢ່າງດຽວ ເຂດນັ້ນນະ. ແຕ່ວ່າເພິ່ນໃຫ້ຍ້າຍແບບນັ້ນເນາະ ເບິ່ງຕົວຈິງທຸກຄົນ ເພິ່ນເຮັດແລ້ວເປັນຈັ່ງໃດ ແລ້ວກໍນັ້ນ. ແຕ່ວ່າລົດເມມັນກໍຍັງບໍ່ໄດ້ແລ່ນເປັນທາງການເທື່ອດອກ ເພາະວ່າສະຖານີເພິ່ນກໍຍັງບໍ່ທັນແລ້ວເນາະ ທາງເສັ້ນທາງທີ່ມັນກໍຍັງບໍ່ທັນແລ້ວເສັດສົມບູນ 100% ເທື່ອຫັ້ນນະ ປະມານນັ້ນແຫຼະເນາະ. ແລ້ວກະບັດນີ້ການຊື້ປີ້ທຸກຄົນ ບັດນີ້ການຊື້ປີ້ ປີ້ນີ້ເຮົາເຫັນຜູ້ໜຶ່ງຫັ້ນ ເພິ່ນເອົາລົງຊ່ອງຕິກຕັອກວ່າ ເພິ່ນເອົາມາ ປີ້ນີ້ໜ້າຈະທັນສະໄໝກວ່ານີ້ ຕາມເຮົາເວົ້າເນາະ. ມັນໜ້າຈະມີແອັບ ຊື້ຜ່ານແອັບ ແລ້ວກໍເອົາໂທລະສັບນີ້ໄປສະແກນບາໂຄດ ເປັນຫຍັງຢູ່ຕາມລົດ ແລ້ວກໍແລ້ວເລີຍຫັ້ນນະ ຈະງ່າຍກວ່າ. ອັນນີ້ເຮົາຍັງໄດ້ໄປຊື້ປີ້ລົດຫັ້ນ ມີຊິຊື້ຢູ່ນຳຮ້ານຄ້າ ຮ້ານທົ່ວໄປ ຮ້ານສະດວກຊື້ ແມ່ນຫຍັງປະມານນີ້ແຫຼະ ຕາມເຮົາເວົ້າ ຕາມເຮົາເຫັນເພິ່ນເອົາລົງຫັ້ນນະ. ແຕ່ວ່າບໍ່ຮູ້ວ່າມັນເປັນຄວາມຈິງ 100% ບໍ່ ຫຼືແມ່ນຫຍັງປະມານນີ້ເນາະ. ແຕ່ເຮົາເຫັນຢູ່ໃນຕິກຕັອກ ເຮົາດຽວເອົາຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ. ເຮົາສາມາດຊື້ປີ້ໄດ້ຈອງຢູ່ໃສແດ່? ໂອ້ ປີ້ອັນນີ້ຈະມີສອງຊ່ອງທາງເນາະ. ໂດຍ ເຮົາຈະຂາຍ ຫຼັກແມ່ນຂາຍຢູ່ສະຖານີ ກັບຕົວທີສອງແມ່ນຮ້ານສະດວກຊື້. ໂດຍ ທີ່ເຮົາມີແຜນໄວ້ຢູ່ 105 ສາຂາເນາະ. ໂດຍ ໂອ້ ສາມາດໄປຈອງຊື້ໄດ້ຕາມທີ່ອ້າຍເພິ່ນບອກເລີຍ. ແຕ່ລະບົບການຊື້ປີ້ນີ້ເຮົາວ່າມີແອັບມານີ້ໜ້າຈະດີເນາະ ຊື້ຜ່ານແອັບ ແລ້ວບັດນີ້ເວລາຂຶ້ນລົດເຮົາກໍສະແກນປຶບໆໆເລີຍ ເຮັດໃຫ້ມັນທັນສະໄໝຫັ້ນນະ ໜ້າຈະໂອເຄກວ່າ. ອັນນີ້ໃຫ້ເປັນຄວາມຄິດເຫັນຂອງເຮົາເນາະ ຖ້າມັນເປັນສິ່ງທີ່ຜິດພາດກໍຕ້ອງຂໍໂທດຂໍອະໄພ. ເຮົາຕ້ອງປັບໄປຕາມໃຫ້ມັນທັນສະໄໝເນາະ ເພາະວ່າຍຸກນີ້ມັນເທັກໂນໂລຢີມັນກໍໄປໄກລະທຸກຄົນເນາະ ເຮົາກໍຕ້ອງໄດ້ເຮັດແບບໃຫ້ມັນທັນສະໄໝຂຶ້ນ ມັນມີຂໍ້ສະດວກຫຼາຍໆຢ່າງເນາະ. ຄືທຸກຄົນເຮົານີ້ຈັບໂທລະສັບໝົດທຸກຄົນນີ້ ຈັບໄປກໍສະແກນປຶບໆໆໆໄປເລີຍນະ ມັນບໍ່ມີຂໍ້ຫຍຸ້ງຍາກ. ຍັງໄປຖ້າລຽນຄິວຊື້ປີ້ ສີ່ປີ້ແບບນີ້ຢູ່ ມັນຈະດົນເກີນໄປຫັ້ນເນາະ ມັນຈະບໍ່ທັນສະໄໝ. ສະແກນຈ່າຍ ສະແກນຊື້ປີ້ ສະແກນອັນນີ້ມັນໜ້າຈະດີທຸກຄົນເນາະ ໄປແບບນີ້ຫັ້ນນະ. ຖ້າເຮົາໄປສີກປີ້ ຊື້ປີ້ ຂຶ້ນລົດລົງອັນນີ້ ມັນບໍ່ຢາກທັນສະໄໝເນາະທຸກຄົນເນາະ. ມື້ນີ້ແຫຼະທຸກຄົນ ເຮົາຂຶ້ນມາທັກທາຍທ່ານຜູ້ຊົມນະ ດິນຟ້າອາກາດຢູ່ນະຄອນຫຼວງວຽງຈັນເຮົາກໍປະມານນີ້ນີ້ເນາະ ມື້ນີ້ນະ. ແຕ່ວ່າບໍ່ຮູ້ໄດ້ວ່າມື້ແລງມາຝົນມັນຊິຕົກຫຼືບໍ່ຈັ່ງໃດ. ມາເບິ່ງຕຶກນີ້ທຸກຄົນ ເຮົາແນມເຫັນໄກຢູ່ບໍ່? ໂອ້ ທາງນັ້ນເຫັນຕຶກຫຼາຍຢູ່ເດ້ ຂຶ້ນມາໃໝ່ນະ ເຫັນເຄນຫຼາຍຢູ່ທາງນັ້ນ ເຫັນບໍ່? ເຄນຫຼາຍຢູ່ ທາງນີ້ກໍເລີ່ມເຫັນເຄນຫຼາຍເດ້ ເຫັນບໍ່ນີ້? ແຖວນີ້ແມ່ນເບິດນີ້ ຂຶ້ນມານີ້ ຕົວນີ້ກໍມີອັບເດດລ່າສຸດມື້ນີ້ທຸກຄົນເນາະ ວັນທີ 27 ນີ້ ທາງນີ້ກໍປະມານນີ້ແຫຼະແຖວນີ້. ແລ້ວຢູ່ທາງເຂດຊັງຈຽງທາງນັ້ນກໍມີການຂຶ້ນມາຫຼາຍຢູ່ ຂຶ້ນມາໃໝ່ນະ ກໍເລີຍຄືບໜ້າຫຼາຍລະ. ດຽວລົງໄປທາງລຸ່ມພຸ້ນອີກເນາະ. ນີ້ແຫຼະທຸກຄົນ ເຮົາຂຶ້ນມາຊັ້ນດາດຟ້າຂອງໂຮງແຮມເຂົາເຈົ້ານີ້ ຂຶ້ນມາອັບເດດໃຫ້ທຸກຄົນໄດ້ເບິ່ງ. ດຽວລົງໄປທາງຂ້າງເບື້ອງນັ້ນພຸ້ນຕໍ່ ເບິ່ງຊົນເບື້ອງນັ້ນ. ນີ້ ອັນນີ້ເຮົາລົງມາທາງຊົນເບື້ອງນີ້ລະ. ນີ້ຢູ່ນີ້ຂຶ້ນໃໝ່ເດ້ທຸກຄົນ ນີ້ນະ ມີເຄນຍົກຢູ່ນີ້ເນາະ. ວຽງຈັນມື້ນີ້ອັບເດດລ່າສຸດທຸກຄົນ ວັນທີ 27 ເດືອນ 9 2025. ເຂດນີ້ກໍແລ້ວຫຼາຍລະ ເຂດນີ້ກໍໄດ້ນີ້ ທາຊອກທາສີບາງບ່ອນບາງຕຶກລະ. ທາງແຄມຂອງເພິ່ນກໍ ເຮົາກໍໄດ້ໄປອັບເດດດົນເຕີບລະ ດຽວເບິ່ງກ່ອນ ມື້ໃດຊິໄປອັບເດດອີກ. ໄປ ຍ່າງໄປທາງຊົນເບື້ອງນັ້ນບັດນີ້. ໂອ້ ຝົນຟ້ານີ້ ຕອນແລງມາມັນຊິຕົກອີກບໍ່ນີ້ເນາະ ຢ້ານຕົກເດ້. ມື້ເຊົ້ານີ້ກະມິບໆມັບໆ ແຕ່ວ່າມັນບໍ່ຕົກແຮງດອກ ມັນຕົກແບບຍຸຍໆນະ. ດຽວຍ່າງໄປຊົນເບື້ອງນັ້ນພຸ້ນຕໍ່. ເຮົາຍ່າງນີ້ລະບຽງເຂົາເຈົ້ານີ້ ເຂດຊັງຈຽງ ເຂດເສດຖະກິດຄົນຈີນໃນວຽງຈັນເຂດນີ້ນະ. ບາງເທື່ອເຮົາໄປຖ່າຍເຂດ ຜ່ານໄປເຂດນັ້ນ ເພາະວ່າວຽງຈັນມີແຕ່ພາສາຈີນ. ແມ່ນແຫຼະເນາະທຸກຄົນເນາະ ເພາະວ່າເຂດນີ້ ມອງແວງນີ້ ມັນເປັນເຂດເສດຖະກິດຂອງຄົນຈີນເດ້. ເຂົາເຈົ້າກໍໃສ່ແບບພາສາຈີນຫຼາຍເນາະ ເປັນຮ້ານຂອງຄົນຈີນ ເປັນກິດຈະການຂອງຄົນຈີນຫັ້ນນະ. ເຂົາເຈົ້າກໍສື່ສານເຖິງຄົນຈີນ ແລະ ລູກຄ້າກຸ່ມເປົ້າໝາຍຂອງເຂົາເຈົ້າເປັນຄົນຈີນເດ້. ເມື່ອມັນເປີດຢູ່ລາວເຮົາແລ້ວ ຄົນລາວເຮົາບໍ່ແມ່ນເດ້ ຄົນຈີນເປັນສ່ວນຫຼາຍເດ້. ຕົວລຸ່ມນີ້ກໍແລ້ວຫຼາຍແລ້ວນີ້ເນາະ ໂຮງແຮມຕົວນີ້. ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ນີ້ລ່າສຸດເລີຍ ວຽງຈັນບ້ານເຮົາເນາະ. ເອົາ ປະມານນີ້ແຫຼະທຸກຄົນເນາະ ທັກທາຍສະບາຍດີທ່ານຜູ້ຊົມ. ຫຼາຍເຕີບນາທີລະເນາະ ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປທຸກຄົນ. ຄລິບນີ້ປະມານນີ້ເນາະ ຂອບໃຈ ສະບາຍດີ.